ສະບາຍດີ, ມື້ນີ້ເຮົາມາໃຫ້ຂໍ້ມູນເນາະ, ໃຫ້ຂໍ້ມູນ ຫຼືວ່າລົມກັນເລື່ອງໄຂ້ຫວັດໃຫຍ່ທີ່ວ່າແຜ່ລະບາດໄດ້ງ່າຍໃນລະດູການນີ້ ຫຼືວ່າໃນຊ່ວງນີ້ຊັ້ນຊະເນາະ. ມັນແຜ່ລະບາດໄດ້ຈັ່ງໃດເນາະ? ມັນຈະຕິດເຊື້ອໄດ້ໃນຊຸມຊົນ ຫຼືວ່າກຸ່ມທີ່ວ່າຢູ່ໃນຮ່ວມກັນຫຼາຍໆຄົນ ຫຼືວ່າຄອບຄົວຫຼາຍໆຄົນຊີ້ນະ, ຕິດໄດ້ທາງເດີນຫາຍໃຈເນາະ. ແລ້ວອັນນ່າ ອາການເນາະ, ອາການຂອງມັນຈະມີໄຂ້ສູງ, ຄໍແຫ້ງ, ເຈັບຄໍ, ໄອ, ມີນ້ຳມູກຍ້ອຍ, ປວດເມື່ອຍຕາມຮ່າງກາຍເນາະ, ປວດຫົວ. ໂຕນີ້ຈະເປັນອາການຄ່າວໆເນາະ. ແລ້ວກະອັນວິທີການປິ່ນປົວ ຫຼືວ່າການປ້ອງກັນນີ້ຫັ້ນແມ່ນ ເຮົາຈະສີດວັກຊີນເນາະ, ສີດວັກຊີນເພື່ອປ້ອງກັນໄຂ້ຫວັດໃຫຍ່. ແລ້ວກະມີລ້າງມືໃຫ້ສະອາດເນາະ, ໝັ່ນລ້າງມືເລື້ອຍໆ ແລ້ວກະໃສ່ແມສ ແລ້ວກະອັນຮັກສາຮ່າງກາຍໃຫ້ອົບອຸ່ນເນາະ, ແລ້ວກະມີການດື່ມນ້ຳຫຼາຍໆ ແລ້ວກະເພື່ອກຳຈັດເຊື້ອ ຫຼືວ່າໃຊ້ຢາເນາະ, ໃຊ້ຢາ ມີຢາກິນສະເພາະ, ມີຢາກິນສະເພາະກ່ຽວກັບການຂ້າເຊື້ອໄວຣັສ ຫຼືວ່າໄຂ້ຫວັດໃຫຍ່ ອິນຟູເອັນຊາສາຍພັນ A ນີ້ເນາະ, ແລ້ວກະມີອັນກິນຢາເພື່ອຫຼຸດໄຂ້ ຫຼືວ່າອັນນ່າ ຄັນຖ້າວ່າບໍ່ຮູ້ວິທີກວດ ຫຼືວ່າອັນ ມັນສາມາດກວດໄດ້ດ້ວຍຕົວເອງເນາະ, ແລ້ວກະມີການແຫຍ່ດັງ. ບາງທີເຮົາອາດຈະບໍ່ຮູ້ ແຕ່ວ່າເຮົາກໍສາມາດໄປຫາໝໍເພື່ອກວດເບິ່ງໄດ້ເນາະ ວ່າເຮົາຕິດເຊື້ອຫຼືບໍ່ ເພື່ອປ້ອງກັນຄອບຄົວບໍ່ໃຫ້ເຮົາຕິດຕໍ່ ຫຼືວ່າແຜ່ກະຈາຍເຊື້ອໃຫ້ຄອບຄົວຕໍ່ເນາະ. ມັນຈະເສຍເວລາເນາະ, ມັນເສຍເວລາ ແບບວ່າເສຍສຸຂະພາບເນາະ. ໂດຍ.